າຍດີ ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສຸຂະພາບ ແລະ ຄວາມງາມ. ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເດີມເນາະ ຄຳເພັດ ຈັນທະວົງ ຮັບໜ້າທີ່ດຳເນີນລາຍການນັ້ນເອງເນາະທ່ານຜູ້ຊົມ. ລາຍການຂອງພວກເຮົາອອກອາກາດທຸກມື້ວັນຈັນນັ້ນເອງເນາະ ຕັ້ງແຕ່ເວລາ 10 ໂມງຫາ 11 ໂມງເປັນຕົ້ນໄປເນາະ. ເຊິ່ງວ່າລາຍການຂອງເຮົາກໍເປັນລາຍການຂອງກ່ຽວກັບສຸຂະພາບ ຄວາມສວຍຄວາມງາມເນາະທ່ານຜູ້ຊົມ. ໃນໄລຍະທຳອິດແບບນີ້ເນາະ ເຮົາມີເຄັດລັບດີໆນຳມາຕ້ອນມາຝາກກັບທ່ານຜູ້ຊົມເນາະ. ເຊິ່ງວ່າເປັນເຄັດລັບໃດນັ້ນ ຟັງພ້ອມກັນເລີຍເນາະທ່ານຜູ້ຊົມ. ສູດທີໜຶ່ງ ສູດຜິວໃສໄບຣຂຶ້ນພຽງຂ້າມຄືນ. ສ່ວນປະກອບກໍມີໂຢເກີດສີ່ບ່ວງ, ໝາກລິນໜຶ່ງໜ່ວຍເນາະທ່ານຜູ້ຊົມ. ນຳເອົາສອງຢ່າງນີ້ປັ້ນປະສົມເຂົ້າກັນ, ນຳມາໝັກໜ້າປະມານ 5 ຫາ 10 ນາທີ, ລ້າງອອກດ້ວຍນ້ຳສະອາດນັ້ນເອງເນາະ. ເຮັດແບບນີ້ເປັນປະຈຳ, ຜິວໜ້າຂອງທ່ານກໍຈະຂາວໃສໄບຣຂຶ້ນພຽງຂ້າມຄືນເນາະທ່ານຜູ້ຊົມ. ລອງເຮັດລອງປະຕິບັດກັນເບິ່ງເນາະ. ເຄັດລັບທີ່ເຮົາມາຝາກໃນມື້ນີ້ ເຮົາມາຕໍ່ກັນກັບເຄັດລັບທີສອງເລີຍເນາະ. ກະຊັບຮູຂຸມຂົນ ກຳຈັດສິວສ້ຽນ. ສ່ວນປະກອບກໍມີໝາກນາວໜຶ່ງໜ່ວຍ, ໄຂ່ຂາວໜຶ່ງໜ່ວຍນະຈ້າ. ນຳທັງສອງຢ່າງນີ້ມາປະສົມເຂົ້າກັນເນາະ ແລ້ວກໍນຳມາໝັກໜ້າປະມານ 5 ຫາ 10 ນາທີ ຄືກັບເຄັດລັບທີໜຶ່ງທີ່ວ່າພວກເຮົານຳມາຝາກ. ເຮັດແບບນີ້ເປັນປະຈຳທຸກວັນ, ຜິວຂອງທ່ານກໍຈະກະຊັບຮູຂຸມຂົນ, ບໍ່ມີສິວ ບໍ່ມີຫຍັງ, ໜ້າກໍຈະຂາວໃສ ອອຣາຂຶ້ນມາເລີຍເນາະທ່ານຜູ້ຊົມ. ແລະນີ້ກໍແມ່ນເຄັດລັບສອງເຄັດລັບແລ້ວ, ຜ່ານໄປສອງເຄັດລັບ. ເຮົາມາຕໍ່ກັບເຄັດລັບທີສາມ. ເຄັດລັບໂຕນີ້ແມ່ນເຄັດລັບທີ່ວ່າເພິ່ນໄດ້ບອກຈາກເຄັດລັບມາຈາກທຳມະຊາດນັ້ນເອງເນາະ. ສຸດຍອດວິທີກຳຈັດສິວສ້ຽນ, ສິວອັກເສບ ຫາຍດີໄດ້ດ້ວຍພືດທຳມະຊາດ. ບໍ່ເຄີຍຮູ້ມາກ່ອນເລີຍວ່າ ຜັກຕຳນິນທີ່ເຮົາກິນທຸກມື້ນີ້ ຈະມີສັບພະຄຸນ ສາມາດປົວສິວອັກເສບໃຫ້ຫາຍຈາກໃບໜ້າໄດ້. ສາວໆຄົນໃດທີ່ໃຊ້ເຄື່ອງສຳອາງຜິດແລ້ວ ເຮັດໃຫ້ໜ້າເກີດສິວອັກເສບ ກໍລອງເອົາວິທີຕໍ່ໄປນີ້ນຳໄປນຳໃຊ້ເບິ່ງເນາະທ່ານຜູ້ຊົມ. ລອງເອົາເບິ່ງເນາະ. ເຮົາມາບອກວິທີເຮັດກັນເລີຍເນາະ. ໃຊ້ໃບຕຳນິນສົດປະມານໜຶ່ງກຳມື, ນຳນ້ຳສະອາດສອງຫາສາມບ່ວງແກງ, ແລ້ວນຳທັງສອງຢ່າງມາປັ້ນເຂົ້າກັນ. ຕ້ອງເອົາແຕ່ນ້ຳເທົ່ານັ້ນເດີທ່ານຜູ້ຊົມ. ຈາກນັ້ນກໍນຳສຳລີມາຈຸ່ມແລ້ວມາແປະໃສ່ສິວ ປະໄວ້ປະມານ 5 ຫາ 10 ນາທີເນາະ ກ່ອນລ້າງອອກດ້ວຍນ້ຳອຸ່ນໆ. ເຮັດແບບນີ້ເປັນປະຈຳ ເຮັດໃຫ້ສິວອັກເສບຫາຍດີໄດ້ ແລະ ເຮັດໃຫ້ໃບໜ້າທ່ານບໍ່ມີຮອຍສິວນຳອີກ. ນອກຈາກນັ້ນເນາະທ່ານຜູ້ຊົມ, ໃບຕຳນິນ ຫຼື ຜັກຕຳນິນ ຈະມີຄຸນສົມບັດຊ່ວຍກຳຈັດສານພິດເທິງໃບໜ້າ, ແກ້ສິວ, ເຮັດໃຫ້ຜິວຊຸ່ມຊື່ນເນາະທ່ານຜູ້ຊົມ. ຖືວ່າໂຕນີ້ກໍແມ່ນເຄັດລັບທີສາມທີ່ວ່າພວກເຮົານຳຕ້ອນມາຝາກເນາະ. ເຮົາມາເບິ່ງກັນເຄັດລັບທີສີ່. ເຄັດລັບທີສີ່ນີ້ແມ່ນເຄັດລັບກ່ຽວກັບສຸຂະພາບເນາະທ່ານຜູ້ຊົມ ຫຼືວ່າພໍ່ແມ່ທາງບ້ານ ຜູ້ໃດທີ່ວ່າຢາກຮັກສາສຸຂະພາບ, ນີ້ກໍແມ່ນເຄັດລັບຂອງໝາກນາວ ເຊິ່ງສາມາດຊອກຊື້ໄດ້ຕາມທ້ອງຕະຫຼາດເນາະທ່ານຜູ້ຊົມ ຫຼືວ່າແຄມຮົ້ວແຄມສວນຂອງພວກເຮົາເນາະ. ຜັກຕຳນິນກໍເຊັ່ນກັນ, ໝາກນາວກໍສາມາດຊອກຊື້ໄດ້ຕາມທ້ອງຕະຫຼາດ ຫຼືວ່າແຄມຮົ້ວແຄມສວນຂອງພວກເຮົາເນາະ. ເຮົາມາເບິ່ງສັບພະຄຸນຂອງໝາກນາວ, ຊ່ວຍລະບົບເລືອດ, ເຮັດໃຫ້ເລືອດໄຫຼວຽນດີ, ປັບລະດັບຂອງເລືອດຂອງເຮົາເນາະທ່ານຜູ້ຊົມ ແລະ ຊ່ວຍຢັບຢັ້ງເຊວມະເຮັງເນາະ. ໂອ້ ນີ້ກໍແມ່ນພະຍາດທີ່ຮ້າຍແຮງເລີຍ ທີ່ສາມາດປິ່ນປົວໄດ້ດ້ວຍໝາກນາວ, ເຊິ່ງພວກເຮົາຕ້ອງກິນໝາກນາວເນາະທ່ານຜູ້ຊົມ. ເຮົາມາບອກວິທີເຮັດກັນເລີຍ. ນຳໝາກນາວຜ່າເປັນປ່ຽງ ໃສ່ຈອກເນາະ, ນ້ຳທີ່ເຮົາຕົ້ມນັ້ນ ເອົານ້ຳມາປະມານຕົ້ມ ເທລົງໃສ່ຈອກເລີຍ ແລ້ວກະດື່ມ ດື່ມເປັນເວລາຕອນເຊົ້າ ຕື່ນຂຶ້ນມາແລ້ວກະດື່ມເລີຍເນາະທ່ານຜູ້ຊົມ. ແລ້ວກະຕອນແລງໃຫ້ດື່ມເປັນປະຈຳເດີ ເຖິງຈະຫາຍໄດ້. ຖືວ່າລາຍການຂອງເຮົາກໍໝົດພຽງເທົ່ານີ້ເນາະທ່ານຜູ້ຊົມ. ຕ້ອງຂໍຂອບໃຈຜູ້ໃຫຍ່ໃຈດີທີ່ວ່າໃຫ້ການສະໜັບສະໜູນລາຍການຂອງພວກເຮົາໂດຍດີຕະຫຼອດມາ, ນັ້ນກໍຄືຜະລິດຕະພັນ KA ນັ້ນເອງເນາະ ທີ່ວ່າຊ່ວຍເຮັດໃຫ້ຜິວຂາວໃສ, ທີ່ວ່າເຮົາອອກມາຈາກແດດແລ້ວເຮົາຜິວດຳ ຕ້ອງໃຊ້ KA ໂຕນີ້ເລີຍເນາະ, ດີອີ່ຫຼີເດ້ທ່ານຜູ້ຊົມ. ຂ້າພະເຈົ້າເຄີຍໃຊ້ມາແລ້ວເນາະ. ໃນຕອນນີ້ເພິ່ນກໍມີໂປຣໂມຊັນເອງເນາະ, ຊື້ໜຶ່ງແຖມສອງນັ້ນເອງເນາະ. ເຮົາຝາກເບີໄວ້ເລີຍເນາະ 02095964895 ເນາະທ່ານຜູ້ຊົມ. ອັນນີ້ກໍເປັນໂປຣໂມຊັນດີໆຂອງ KA. ຕໍ່ໄປຕ້ອງຂໍຂອບໃຈຄລີນິກນັ້ນເອງເນາະ, ຄລີນິກດອກເຕີມາມ່ານັ້ນເອງເນາະທ່ານຜູ້ຊົມ. ຂໍຂອບໃຈເພິ່ນຫຼາຍໆ ແຕ່ຂາດບໍ່ໄດ້ທີ່ສຸດກໍຂໍຂອບໃຈທ່ານຜູ້ຊົມທີ່ໜ້າຮັກທຸກໆທ່ານ ທີ່ຕິດຕາມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ສຳລັບມື້ນີ້ຂ້າພະເຈົ້າພ້ອມດ້ວຍທີມງານຕ້ອງຂໍຕົວກ່າວລາກັນໄປແລ້ວ. ພົບກັນໃໝ່ໃນວັນຈັນໜ້າ. ສຳລັບມື້ນີ້ ສະບາຍດີ.